ມີເຫດການໜຶ່ງເກີດຂຶ້ນ ນັ້ນກໍຄື ມີລົດຄັນໜຶ່ງມາຕຳດາກລົດທີ່ບ່າວບົວຂີ່ໄປ ທີ່ບ່າວບົວນັ່ງໄປຂາຍຂອງເນາະ ແລ້ວມີລົດຂົນນ້ຳມັນຕຳດາກ ແລະ ເຮັດໃຫ້ລົດຂອງບ່າວບົວທີ່ນັ່ງໄປຂາຍຂອງນັ້ນ ສະເດີດເຂົ້າເສັ້ນກາງນະ ເສັ້ນກາງ ສະເດີດເຂົ້າເສັ້ນກາງ ກໍເລີຍວ່າເຮັດໃຫ້ເກັງທາງໜ້າໄປຕຳເນາະ ເກັງຊົນທາງໜ້າກັບລົດທີ່ບ່າວບົວນັ່ງ ສ່ວນລົດແກ່ນ້ຳມັນກໍໄດ້ຊົນລົດບ່າວບົວຢູ່ທາງຫຼັງ ແລະ ລົດບ່າວບົວກໍກິ້ງໄປທາງກາງເນາະ ກິ້ງໄປເສັ້ນກາງ ແລະ ເຮັດໃຫ້ລົດເກັງມາຕຳຕໍ່ ເຮັດໃຫ້ຕຳກັນກັບລົດເກັງ.